ສະບາຍດີບັນດາທ່ານ. ໃນບົດຮຽນນີ້ເນາະ, ຂ້າພະເຈົ້າຈະມານຳສະເໜີເຕັກນິກການໃສ່ ແລະ ປັບແຕ່ງຮູບພາບ ເພື່ອສ້າງສັນສະໄລບົດນຳສະເໜີແບບມືອາຊີບ. ເຊິ່ງບົດຮຽນ EP 4 ເນາະບັນດາທ່ານ ກໍຈະມາພ້ອມກັນກັບເອກະສານເນາະ ທີ່ໃຊ້ປະກອບການຮຽນເນາະເຈົ້າ, ທີ່ບັນດາທ່ານຈະຕ້ອງໄດ້ອ່ານເພີ່ມເຕີມ, ກໍຄືເປັນໄຟລ໌ໂຕນີ້ເນາະບັນດາທ່ານ. ເນື້ອໃນເອກະສານໂຕນີ້ຈະຊ່ອຍໃຫ້ບັນດາທ່ານກຳໄດ້ຫຼັກການ ແລະ ກະເຕັກນິກການເລືອກພາບ ແລະ ປັບແຕ່ງໃນຮູບແບບຕ່າງໆ ເພື່ອໃຊ້ງານໃຫ້ໂດດເດັ່ນໃນສະໄລເນາະເຈົ້າ. ເຊິ່ງເນື້ອໃນເອກະສານໂຕນີ້ເນາະ ກະຈະມີປະມານສາມໜ້າເທົ່ານັ້ນເອງເນາະເຈົ້າ, ສາມໜ້າເນາະ. ເຊິ່ງຈະຊ່ອຍໃຫ້ບັນດາທ່ານກຳໄດ້ຫຼັກການພື້ນຖານເນາະ ແລະ ກະເຕັກນິກເຈົ້າ. ເອກະສານໂຕນີ້ແມ່ນພາກບັງຄັບເນາະບັນດາທ່ານ ທີ່ບັນດາທ່ານຈະຕ້ອງໄດ້ອ່ານເນາະເຈົ້າ. ອ່ານແລ້ວຈະຊ່ວຍໃຫ້ບັນດາທ່ານເຂົ້າໃຈເລິກເຊິ່ງຍິ່ງໆຂຶ້ນເນາະ. ເຊິ່ງເນື້ອໃນຄລິບວິດີໂອເນາະ ແມ່ນຂ້າພະເຈົ້າຈະມານຳສະເໜີພາບລວມຊື່ໆເນາະ ກ່ຽວກັບທິດສະດີ. ຫຼັງຈາກນັ້ນພວກເຮົາຈະລົງເລິກຢູ່ທີ່ບົດຝຶກຫັດຕົວຈິງເນາະເຈົ້າ. ມີຄຳເວົ້າໜຶ່ງທີ່ໂດ່ງດັງເນາະບັນດາທ່ານ ກ່ຽວກັບການສ້າງສະໄລ ກໍຄືວ່າໜຶ່ງຮູບພາບແທນລ້ານຄວາມໝາຍເນາະເຈົ້າ. ດັ່ງນັ້ນ ຫຼັກການການໃຊ້ຮູບພາບໃນສະໄລນີ້ ອາດຈະມີຂໍ້ກຳນົດສະເພາະເນາະເຈົ້າ, ເຊິ່ງຫຼາຍຄົນທີ່ຜ່ານມາອາດຈະບໍ່ເຂົ້າໃຈ ກໍເລີຍເຮັດໃຫ້ການນຳໃຊ້ຮູບພາບນີ້ບໍ່ເປັນມືອາຊີບເລີຍເນາະເຈົ້າ. ບັດນີ້ພວກເຮົາມາເບິ່ງເນາະ ເຕັກນິກໃນການເລືອກຮູບພາບນີ້ເປັນຄືໃດເຈົ້າ. ໂຕນີ້ກໍຈະເປັນການສັງລວມແບບສັ້ນໆເນາະ ໃຫ້ບັນດາທ່ານໄດ້ຮູ້. ສ່ວນລາຍລະອຽດເນາະ ບັນດາທ່ານໄປອ່ານຢູ່ໃນເອກະສານຕື່ມເນາະເຈົ້າ. ເຕັກນິກທຳອິດເນາະ ກໍຄືເຮົາຕ້ອງເລືອກນຳໃຊ້ຮູບພາບທີ່ມີຄວາມກ່ຽວຂ້ອງ, ສອດຄ່ອງ ແລະ ສົ່ງເສີມເນື້ອໃນ ຫຼືວ່າຂໍ້ມູນທີ່ເຮົາຕ້ອງການຈະສື່ສານ. ໂຕຕໍ່ມາເນາະ ແມ່ນເຮົາຈະຕ້ອງເລືອກນຳໃຊ້ຮູບພາບທີ່ສື່ສານເຂົ້າໃຈງ່າຍ ແລະ ກົງປະເດັນທີ່ຕ້ອງການຈະສື່ສານໂດຍກົງ, ໂດຍຕັດສິ່ງທີ່ບໍ່ກ່ຽວຂ້ອງອອກ. ເຮົາຕ້ອງເອົາຮູບພາບທີ່ເບິ່ງແລ້ວເຂົ້າໃຈງ່າຍທັນທີເນາະ, ພາຍໃນ 3 ວິນາທີ ແລ້ວເຂົ້າໃຈເລີຍໂລດເນາະເຈົ້າ. ແລະ ພາບນັ້ນກໍຕ້ອງກົງປະເດັນ, ສື່ສານກົງປະເດັນໃນສິ່ງທີ່ເຮົາຕ້ອງການຈະສື່ສານກັບຜູ້ຊົມຜູ້ຟັງ. ແລະ ເຮົາຈະຕັດໃນສິ່ງທີ່ວ່າບໍ່ກ່ຽວຂ້ອງອອກ, ພວກລວດລາຍຕ່າງໆບໍ່ກ່ຽວຂ້ອງເອົາອອກໄປເບິດ. ເຮົາຈະໂຟກັສ ຫຼືວ່າເລືອກນຳໃຊ້ແຕ່ຮູບພາບທີ່ກ່ຽວຂ້ອງເທົ່ານັ້ນ. ແລະ ໂຕຕໍ່ມາທີ່ສຳຄັນກໍຄື ເຮົາຕ້ອງເລືອກໃຊ້ຮູບພາບທີ່ມີຄຸນນະພາບ, ມີສີສັນທີ່ສວຍງາມ ແລະ ສະທ້ອນບັນຫາໄດ້ກົງປະເດັນທີ່ສຸດ. ທີ່ຜ່ານມາຫຼາຍຄົນກຳຫຼັກການບໍ່ໄດ້ ແລ້ວເຂົາເຈົ້າກໍຢາກໃຊ້ຮູບໃດກໍໃຊ້ເນາະເຈົ້າ. ຮູບກະບໍ່ມີຄວາມລະອຽດສູງ, ຮູບພາບບໍ່ງາມ, ບາງເທື່ອກໍຮູບພາບມືດໆມົວໆ ຈັ່ງຊີ້ນະເຈົ້າ, ກໍເອົາມາໃສ່ໃນສະໄລ ເຮັດໃຫ້ຜູ້ເບິ່ງຜູ້ຟັງນີ້ເຂົາເຈົ້າກໍເບິ່ງຍາກນະເຈົ້າ, ເບິ່ງແລ້ວບໍ່ເຂົ້າໃຈ. ໂຕຕໍ່ມາເນາະ ທີ່ສຳຄັນກໍຄື ເຮົາຕ້ອງເລືອກໃຊ້ຮູບພາບທີ່ບໍ່ມີຂໍ້ຄວາມລາຍນ້ຳ ເຊິ່ງສະແດງເຖິງລິຂະສິດຂອງເຈົ້າຂອງພາບທີ່ໃຊ້ໃຫ້ດາວໂຫຼດຟຣີເນາະເຈົ້າ. ເວລາທີ່ບັນດາທ່ານໄປເສີດດາວໂຫຼດຮູບພາບທົ່ວໄປເນາະ ນຳ Google ຕ່າງໆ, ບັນດາທ່ານຈະສັງເກດເຫັນມັນຈະມີພວກພາບລາຍນ້ຳເນາະ. ບັດນີ້ບັນດາທ່ານລອງເບິ່ງຕົວຢ່າງເນາະ, ເວລາທີ່ເຮົາໄປຊອກດາວໂຫຼດຮູບພາບເນາະ ທີ່ເປັນຂອງຟຣີນະເຈົ້າ, ຮູບພາບງາມເປັນຂອງຟຣີ ແລ້ວເຂົາເຈົ້າຈະເຮັດເປັນລາຍນ້ຳ. ຄືຍົກຕົວຢ່າງຄືໂຕນີ້ເນາະບັນດາທ່ານເນາະ, ສັງເກດເນາະ ຮູບພາບງາມໆ ແຕ່ວ່າເຂົາເຈົ້າຈະມີເປັນໂຕຂໍ້ຄວາມເນາະ ເປັນລາຍນ້ຳແບບຊີ້ເນາະ, copyright ຫຍັງຕ່າງໆ. ເຮົາຈະເບິ່ງຄວາມລະອຽດມັນເນາະ ມີແຕ່ 800 ຄູນ 533 ນີ້ເຈົ້າ. ຖ້າວ່າຢາກໄດ້ໂຕລະອຽດງາມໆເລີຍ ແມ່ນເຮົາຕ້ອງໄດ້ເສຍເງິນຊື້ເນາະ. ອັນນີ້ແມ່ນຂໍ້ຫ້າມເນາະບັນດາທ່ານ ສຳລັບມືອາຊີບທີ່ນຳໃຊ້ຮູບພາບເນາະ. ພວກເຮົາຈະຕ້ອງບໍ່ໃຊ້ຮູບພາບທີ່ມີລາຍນ້ຳແນວນີ້ເນາະ ທີ່ບົ່ງບອກເຖິງລິຂະສິດ. ເຊິ່ງທີ່ຜ່ານມາຫຼາຍຄົນບໍ່ເຂົ້າໃຈຫຼັກການໂຕນີ້ ແລະ ແມ່ນຢາກໃຊ້ຮູບຫຍັງກະໃຊ້ເນາະເຈົ້າ. ຄືແບບຊີ້ນີ້ຫຼາຍກວ່າໝູ່ເລີຍ. ໂຕ Shutterstock ນີ້ນະເຈົ້າ ຈະເຫັນແນວນີ້ ແລ້ວເອົາແບບຊີ້ໄປໃຊ້ເນາະບັນດາທ່ານ. ບັນດາທ່ານລອງສັງເກດເບິ່ງ ເວລາທີ່ເຮົາເບິ່ງເນາະ ຫຼືວ່າຜູ້ຟັງຜູ້ເບິ່ງນີ້ ເບິ່ງຮູບພາບແລ້ວນະ ຍັງມາເຫັນໂຕໜັງສືແບບຊີ້ນີ້ ຮູ້ສຶກແນວໃດເນາະ? ເຮົາຮູ້ສຶກແບບບໍ່ຄ່ອຍສະບາຍໃຈປານໃດເນາະ ແລ້ວກະມັນລາຍຕານະເຈົ້າ. ແລະ ຮູບພາບນີ້ກໍຊິບໍ່ແຈ້ງອີກເນາະ ມີແຕ່ 590 ຄູນ 392 ໜຶ່ງນະເຈົ້າ. ແລ້ວເອົາຮູບພາບໂຕນີ້ໄປໃຊ້ຢູ່ໃນສະໄລເນາະ ທັງບໍ່ແຈ້ງ ບໍ່ງາມ ແລະ ກໍມີໂຕໜັງສືຂໍ້ຄວາມລາຍຕາອີກນະເຈົ້າ. ດັ່ງນັ້ນ ອັນນີ້ເປັນຂໍ້ຫ້າມເນາະບັນດາທ່ານ ບໍ່ໃຫ້ໃຊ້ເດັດຂາດເນາະເຈົ້າ ສຳລັບມືອາຊີບ. ບັດນີ້ເຮົາມາເບິ່ງເຕັກນິກໂຕສຸດທ້າຍເນາະ ກໍຄືເຮົາຈະຕ້ອງຫຼີກລ່ຽງການນຳໃຊ້ຮູບພາບປະເພດຄລິບອາດ ລາຍກາຕູນໃນບົດນຳສະເໜີທີ່ເປັນທາງການ ທຸລະກິດ ຫຼືວ່າຜູ້ໃຫຍ່ເນາະເຈົ້າ. ບັດນີ້ມາເບິ່ງເນາະວ່າຄລິບອາດທີ່ຫຼາຍຄົນເຂົາເຈົ້າມັກໃຊ້ເປັນແນວໃດເນາະເຈົ້າ. ບັນດາທ່ານລອງສັງເກດເບິ່ງເນາະ. ອັນນີ້ເປັນຕົວຢ່າງສະໄລເນາະ ຄືໃນນີ້ເນາະ ພວກຄລິບອາດ ເຫັນບໍ່ເຈົ້າ? ໂຕນີ້ ລອງສັງເກດເນາະ ຄລິບອາດອັນນີ້ບໍ່ໃຫ້ໃຊ້ເນາະບັນດາທ່ານ ນີ້ ບໍ່ງາມເລີຍເນາະເຈົ້າ. ເບິ່ງໂຕຕໍ່ມາເນາະ ພວກນີ້ແຫຼະຄລິບອາດບັນດາທ່ານ ແນວນີ້ ບໍ່ໃຫ້ໃຊ້ເດັດຂາດເນາະເຈົ້າ ບໍ່ງາມເລີຍເນາະ ບໍ່ເປັນມືອາຊີບເລີຍຖ້າໃຊ້ແນວນີ້. ເຊິ່ງຫຼາຍຄົນບໍ່ເຂົ້າໃຈແຫຼະ ເອົາມາວາງຊື່ໆ ພວກນີ້ນີ້ບໍ່ໄດ້ນະເຈົ້າ ບໍ່ໄດ້ ມືອາຊີບບໍ່ຜ່ານ. ແນວນີ້ຄືກັນ ບໍ່ກ່ຽວຂ້ອງຫຍັງກັນເລີຍນະເຈົ້າ. ພວກນີ້ຄືກັນເນາະ ບໍ່ງາມ ບໍ່ໃຫ້ໃຊ້ນະເຈົ້າ. ບັດນີ້ມາເບິ່ງຕົວຢ່າງຕື່ມອີກຕົວໜຶ່ງເນາະ ຕົວນີ້ເຈົ້າ ສັງເກດເບິ່ງເນາະ ເອົາຮູບແນວນີ້ມາໃສ່ນະເຈົ້າ ມາຈັດວາງແລ້ວນີ້ ພວກນີ້ແຫຼະ ພວກຄລິບອາດນະເຈົ້າ ບໍ່ໃຫ້ໃສ່ເດັດຂາດ. ມັນຄືເດັກນ້ອຍນີ້ເຈົ້າ ຄືແບບ ຄືລີດຂອງຈຳປາເລີຍນະເຈົ້າ. ສຳລັບມືອາຊີບເຂົາເຈົ້າເບິ່ງແລ້ວ ຄືລີດຂອງຈຳປາເລີຍ ເຮັດສະໄລແນວນີ້. ແຕ່ວ່າພວກເຮົາພັດໄປນຳສະເໜີແບບຜູ້ໃຫຍ່ທາງການຊີ້ນະເຈົ້າ ບໍ່ໄດ້ເລື່ອງວ່າຊີ້. ຄລິບອາດຫ້າມເດັດຂາດເດີບັນດາທ່ານນະເຈົ້າ. ນີ້ແມ່ນໝົດແຫຼະ ຄລິບອາດຕົວນີ້ ບໍ່ໃຫ້ໃສ່ໃນສະໄລ ອັນນີ້ຄືກັນ. ອັນນີ້ຄືກັນເຈົ້າ ຄືເດັກນ້ອຍໂພດ. ເຮົາສອນຜູ້ໃຫຍ່ ແຕ່ວ່າພວກເຮົາມາໃສ່ຮູບຄລິບອາດແບບເດັກນ້ອຍ ບໍ່ຜ່ານນະເຈົ້າ. ອັນນີ້ຄືກັນ ແມ່ນໝົດຄລິບອາດນີ້ເຈົ້າ. ຢ່າມາຈັດວາງ ບ່ອນໃດກໍມາຈັດເຈົ້າ ບໍ່ໄດ້ເລື່ອງເນາະ ບໍ່ໄດ້ ບໍ່ໄດ້ຕົວນີ້. ອັນນີ້ເປັນພຽງບາງຕົວຢ່າງເນາະ ໃຫ້ບັນດາທ່ານເຫັນວ່າ ເຕັກນິກການເລືອກຮູບພາບນີ້ ຖືວ່າເປັນສິ່ງທີ່ສຳຄັນຫຼາຍ ທີ່ມັນສະທ້ອນເຖິງວ່າເຮົານີ້ມີຄວາມເປັນມືອາຊີບຫຼືບໍ່ນະເຈົ້າ. ດັ່ງນັ້ນ ບົດຮຽນຕົວນີ້ຖືວ່າເປັນອີກບົດຮຽນໜຶ່ງທີ່ສຳຄັນຫຼາຍໃນການສ້າງສະໄລ ເພາະດັ່ງທີ່ໄດ້ນຳສະເໜີເມື່ອກີ້ວ່າ ໜຶ່ງຮູບພາບແທນລ້ານຄວາມໝາຍ. ຖ້າວ່າພວກເຮົານຳໃຊ້ຮູບພາບທີ່ຖືກຕ້ອງ ຊັດເຈນກັບຫົວຂໍ້ທີ່ພວກເຮົາຕ້ອງການນຳສະເໜີແລ້ວ ມັນຈະຊ່ອຍໃຫ້ຜູ້ຊົມຜູ້ຟັງນີ້ເຂົ້າໃຈເນື້ອຫາ ຫຼືວ່າສິ່ງທີ່ເຮົາຕ້ອງການສື່ສານໄດ້ໄວຂຶ້ນນະເຈົ້າ. ແລະ ນີ້ຄືຈຸດປະສົງຂອງການອອກແບບສະໄລ. ເຮົາຕ້ອງນຳໃຊ້ຮູບພາບເນາະ ທີ່ມັນສອດຄ່ອງກັບຫຼັກການທີ່ຂ້າພະເຈົ້າໄດ້ນຳສະເໜີເມື່ອກີ້ນີ້ເນາະເຈົ້າ. ຕໍ່ມາພວກເຮົາມາທຳຄວາມເຂົ້າໃຈກ່ຽວກັບປະເພດໄຟລ໌ຮູບພາບທີ່ຖືກນຳໃຊ້ໃນສະໄລບົດນຳສະເໜີເນາະ ວ່າມັນມີປະເພດໃດແດ່ເນາະເຈົ້າ. ກໍຄືໄຟລ໌ຮູບພາບເນາະ ບັນດາທ່ານ ທີ່ຖືກນຳໃຊ້ໃນສະໄລ ເຂົາເຈົ້າຈະແບ່ງອອກເປັນສອງຮູບແບບເນາະເຈົ້າ ໃຫຍ່ໆເລີຍ. ອັນທີໜຶ່ງເນາະ ລະແມ່ນຈະເປັນໄຟລ໌ຮູບທີ່ເປັນປະເພດບິດແມັບ ຫຼືວ່າເປັນຣາສເຕີເນາະເຈົ້າ ທີ່ເປັນຣາສເຕີ. ແບບທີສອງເນາະ ຈະເປັນໄຟລ໌ຮູບແບບທີ່ເປັນປະເພດເວັກເຕີເນາະເຈົ້າ ກໍຄືມັນເປັນປະເພດຮູບເວັກເຕີ. ແລ້ວບັດນີ້ ຂໍ້ແຕກຕ່າງລະຫວ່າງສອງຢ່າງນີ້ເນາະ ກໍຄືວ່າໄຟລ໌ທີ່ເປັນຮູບປະເພດບິດແມັບ ຫຼືວ່າຣາສເຕີນີ້ ມັນຈະເກີດມາຈາກການທີ່ຮູບຕ່າງໆເນາະ ມັນມາຈາກເມັດພິກເຊລນະເຈົ້າ ມັນຈະເປັນເມັດສີ ແລ້ວແຕ່ລະເມັດນີ້ນະເຈົ້າ ມັນຈະລວມໂຕກັນ ແລ້ວກາຍເປັນຮູບໜຶ່ງ ແລ້ວກາຍເປັນຮູບໜຶ່ງ. ແລະ ຂໍ້ພິເສດໂຕນີ້ເນາະ ກໍຄືເວລາທີ່ເຮົາຂະຫຍາຍຮູບໂຕນີ້ນະ ມັນໃຫຍ່ຂຶ້ນ ເຮົາຈະເຫັນມັນ ພາບນີ້ມັນແຕກເປັນເມັດສີ. ຍົກຕົວຢ່າງຄືນີ້ເນາະ ຄືນີ້ ວ່າບັນດາທ່ານ ເຮົາຈະສັງເກດເຫັນວ່າຮູບໂຕນີ້ມັນຈະມາຈາກບັນດາເມັດນ້ອຍໆ ມາລວມໂຕເຂົ້າກັນນະເຈົ້າ ແລ້ວມາເປັນຮູບໜຶ່ງ ເຫັນບໍ່? ມັນຈະເປັນເມັດ ເປັນເມັດ. ອັນນີ້ເຂົາເອີ້ນວ່າຮູບປະເພດແບບບິດແມັບ ຫຼືວ່າຣາສເຕີນະເຈົ້າ ຈະເປັນນີ້. ເບິ່ງຮູບຕໍ່ໆມາ ເຫັນບໍ່ເຈົ້າ? ຖ້າວ່າຮູບບໍ່ແຈ້ງນີ້ ມັນຈະເປັນເມັດຄືອັນນີ້ ຄວາມລະອຽດໜ້ອຍ ຫຼືວ່າຄວາມລະອຽດຕ່ຳ ມັນຈະເປັນອັນນີ້. ຕົວນີ້ແມ່ນຈຸດພິເສດຂອງມັນເນາະ ເມື່ອຂະຫຍາຍພາບຂຶ້ນ ແລ້ວພາບມັນຈະແຕກເຫັນເປັນເມັດສີນະເຈົ້າ. ບັດນີ້ເຮົາມາເບິ່ງຮູບແບບປະເພດໄຟລ໌ທີສອງ ກໍຄືຈະເປັນປະເພດພວກໄຟລ໌ເວັກເຕີ. ບັດນີ້ເຮົາເບິ່ງປະເພດໄຟລ໌ຮູບທີ່ນອນຢູ່ໃນປະເພດຕົວນີ້ເນາະ ຈະເປັນໄຟລ໌ປະເພດທິຟ ບິດແມັບ ເຈເປັກ ສອງອັນນີ້ ເຈເປັກເນາະ ແລ້ວກະຕົວນີ້ຈະ ພີເອັນຈີ ແລ້ວກະກິຟນະເຈົ້າ. ຮູບໃນປະເພດຕົວນີ້ທີ່ຖືກນຳໃຊ້ຫຼາຍ ແມ່ນຈະມີແຕ່ສາມຢ່າງນີ້. ບັດນີ້ຕໍ່ມາພວກເຮົາມາເບິ່ງໄຟລ໌ຮູບທີ່ເປັນປະເພດເວັກເຕີນະເຈົ້າ ກໍຄືຈຸດພິເສດຂອງມັນ ເວລາທີ່ເຮົາຂະຫຍາຍພາບຂຶ້ນເນາະ ພາບມັນຈະບໍ່ແຕກ ພວກນີ້ ອັນນີ້ແມ່ນພາບເວັກເຕີ. ແລ້ວນີ້ໂຕຕໍ່ມາເນາະ ປະເພດໄຟລ໌ທີ່ນອນຢູ່ໃນກຸ່ມຕົວນີ້ນະເຈົ້າ ກຸ່ມທີ່ເອີ້ນວ່າເວັກເຕີນີ້ ກໍຈະມີເປັນຊື່ໄຟລ໌ນາມສະກຸນເນາະ ຂອງມັນຈະເປັນປະເພດເອັສວີຈີນະເຈົ້າ ລົງທ້າຍດ້ວຍເອັສວີຈີ ແລະ ໂຕທີສອງມາກໍຈະເປັນຈີແອລບີນະເຈົ້າ. ຈີແອລບີຈະເປັນຮູບຕະກຸນພວກ 3D ນະເຈົ້າ ຮູບພາບ 3D ໂຕນີ້ຈະເປັນຮູບ 2D ເນາະ ທີ່ເປັນເອັສວີຈີນະເຈົ້າ. ບັດນີ້ຂ້າພະເຈົ້າຈະມາຂະຫຍາຍໃຫ້ທ່ານເບິ່ງເນາະ. ລອງສັງເກດເນາະບັນດາທ່ານ ເວລາທີ່ເຮົາຂະຫຍາຍພາບອອກມາເນາະ ດຽວຂ້າພະເຈົ້າກຣຸບຕົວນີ້ອອກມາ ເຫັນບໍ່ເຈົ້າ? ມັນຈະບໍ່ແຕກ ຈະຂະຫຍາຍສ່ຳໃດກໍຢ່າ ມັນຈະບໍ່ແຕກ ເຫັນບໍ່ເຈົ້າ? ມັນຈະບໍ່ແຕກ. ແຕ່ວ່າພາບໂຕນີ້ ພວກບິດແມັບ ຫຼືວ່າຣາສເຕີ ມັນຈະແຕກ ເຫັນບໍ່ບັນດາທ່ານ? ລອງສັງເກດເນາະ ເຫັນບໍ່? ຍິ່ງເຮົາຂະຫຍາຍໃຫຍ່ສ່ຳໃດ ມັນຈະແຕກ ມັນຈະບໍ່ລະອຽດນະເຈົ້າ ເຫັນບໍ່? ຈຸດພິເສດຂອງມັນ. ດຽວຂ້າພະເຈົ້າແບັກຄືນເນາະ. ແລະ ຕົວນີ້ກໍຄືກັນ ຮູບປະເພດ 3D ນະເຈົ້າ ທີ່ລົງທ້າຍດ້ວຍຈີບີແອລນະ ມັນຈະເປັນແບບນີ້ ຂະຫຍາຍສ່ຳໃດກໍບໍ່ເປັນຫຍັງເນາະ ພາບຈະບໍ່ແຕກນະເຈົ້າ ພາບຈະບໍ່ແຕກ ຈະບໍ່ແຕກເລີຍ ຄືເກົ່າໝົດນະເຈົ້າ. ອັນນີ້ແມ່ນຈຸດພິເສດຂອງມັນ ທີ່ພວກເຮົາຕ້ອງກຳໃຫ້ໄດ້ ແລະ ນີ້ກໍຈະເປັນປະເພດ ແລະ ຈຸດພິເສດຂອງມັນເນາະ ສຳລັບສອງກຸ່ມໃຫຍ່ໆເນາະ ກໍຄືພວກທີ່ເປັນບິດແມັບ ແລ້ວກໍເປັນເວັກເຕີນະເຈົ້າ. ສະເພາະຂອງກຸ່ມທີ່ເປັນປະເພດບິດແມັບ ຫຼື ຣາສເຕີ ພວກເຮົາຈະນິຍົມໃຊ້ພວກເຈເປັກນະເຈົ້າ ແລ້ວກໍພີເອັນຈີ ສ່ວນພາບເວັກເຕີເນາະ ຈະນາມສະກຸນເອັສວີຈີ ແລ້ວກໍຈີບີແອລນະເຈົ້າ. ຕໍ່ມາເນາະ ພວກເຮົາຈະມາຮຽນຮູ້ກ່ຽວກັບແຫຼ່ງຮູບພາບທີ່ຈະມາຊ່ວຍເຕີມເຕັມໃນການອອກແບບສະໄລຂອງພວກເຮົາ. ດັ່ງທີ່ຂ້າພະເຈົ້າໄດ້ນຳສະເໜີເມື່ອກີ້ເນາະ, ການນຳໃຊ້ຮູບພາບຢູ່ໃນສະໄລນີ້ ຖືວ່າມີຄວາມສຳຄັນຫຼາຍ ແລະ ພວກເຮົາຈະໃຊ້ຕະຫຼອດເລີຍ. ດັ່ງນັ້ນ ເຮົາຕ້ອງຮູ້ຈັກແຫຼ່ງຂອງຮູບພາບທີ່ມີຄຸນນະພາບ ເພື່ອຈະນຳໃຊ້ອອກແບບສະໄລຂອງພວກເຮົານີ້ໃຫ້ມັນສວຍງາມ, ເພື່ອສະດວກໃຫ້ບັນດາທ່ານໃນການເຂົ້າເຖິງແຫຼ່ງຮູບພາບທີ່ມີຄຸນນະພາບ ແລະ ກະຟຣີເນາະເຈົ້າ. ຂ້າພະເຈົ້າມີແຫຼ່ງຮູບພາບທີ່ຂ້າພະເຈົ້າໄດ້ໃຊ້ຕະຫຼອດເນາະ ແລະ ກະມານຳສະເໜີບັນດາທ່ານ. ລອງເບິ່ງເນາະ. ຕົວນີ້ນະເຈົ້າ, ຕົວນີ້ກໍຈະລວມແຫຼ່ງຄັງເນາະ ທີ່ເປັນປະເພດຟອນ, ຮູບພາບ, ວິດີໂອ, ພວກຮູບເວັກເຕີນະເຈົ້າ, ໄອຄອນ, ພວກສີ, ພວກຮູບ 3D ຕ່າງໆ ທີ່ພວກເຮົາໃຊ້ຕະຫຼອດ. ຂໍໃຫ້ທ່ານເຂົ້າເບິ່ງຕາມເວັບໄຊຕົວນີ້ເນາະ. ອັນທຳອິດ ພວກໄທໂປກຣາຟີເນາະ, ພວກຟອນຕ່າງໆ ແມ່ນສາມາດເຂົ້າໄປຕາມເວັບໄຊຕົວນີ້ເລີຍນະເຈົ້າ. ແລະ ໄຟລ໌ຕົວນີ້ເນາະ ຂ້າພະເຈົ້າຈະແນບໄປກັບ EP ຕົວນີ້ເນາະ. ພວກຮູບພາບເນາະ ກໍມີພວກເວັບໄຊຕົວນີ້ນະເຈົ້າ. ແລະ ຕົວທີ່ຂ້າພະເຈົ້າໃຊ້ຕະຫຼອດເນາະ ແມ່ນຕົວນີ້ເຈົ້າ, Freepik ນະເຈົ້າ. ມີຮູບພາບ ມີຄຸນນະພາບຫຼາຍ. ຕົວ Mockup ເນາະ ເປັນພວກປະເພດ Mockup ເປັນພວກແບບຕ່າງໆນະເຈົ້າ, ຈະມີເວັບໄຊຕ່າງໆເຫຼົ່ານີ້ເນາະ. ຕົວຕໍ່ມາພວກໄອຄອນເນາະ, ໄອຄອນງາມໆຕ່າງໆ ບັນດາທ່ານສາມາດເຂົ້າໄປໃນນີ້ໄດ້. ຕົວນີ້ເນາະ ທີ່ກ່ຽວຂ້ອງກັບບົດນີ້ໂດຍກົງ ກໍຈະເປັນພວກຮູບເວັກເຕີນະເຈົ້າ, illustration ຮູບເວັກເຕີຕ່າງໆ ບັນດາທ່ານສາມາດເຂົ້າໄປຕາມເວັບໄຊຕົວນີ້ນະເຈົ້າ. ບັດນີ້ພວກສີເນາະ, ພວກສີງາມໆຕ່າງໆ, ໂທນສີຄັກໆ ງາມໆ ແມ່ນບັນດາທ່ານສາມາດເຂົ້າໄປຕາມຕົວນີ້. ພວກຮູບ 3D ນະເຈົ້າ ກະສາມາດເຂົ້າໄປຕາມເວັບໄຊຕົວນີ້. ແລະ ຕົວນີ້ເນາະ ຈະເປັນແຫຼ່ງຂໍ້ມູນເນາະ ທີ່ສຳຄັນເພື່ອຊ່ວຍໃຫ້ບັນດາທ່ານເຂົ້າເຖິງຮູບພາບທີ່ມີຄຸນນະພາບ ແລະ ເຮົາສາມາດເສີດໄດ້ຕາມຫົວຂໍ້ຕ່າງໆທີ່ເຮົາຕ້ອງການໄດ້ນະເຈົ້າ.